ພະຍາກອນອາກາດປະຈຳວັນທີ 27 ມີນາ 2026 ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນ ໃນລະດັບຄ່ອຍຫາປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນ, ຮ້ອນຂຶ້ນກວ່າມື້ຜ່ານມາອີກ 1 ອົງສາ. ມາເບິ່ງທາງພາກເໜືອນີ້ ອຸນຫະພູມຕ່ຳສຸດຢູ່ທີ່ 16 ອົງສາ, ສູງສຸດຢູ່ທີ່ 36 ອົງສາ. ຢູ່ທາງຕອນໃຕ້ຂອງແຂວງໄຊຍະບູລີນີ້ ຈະຮ້ອນຂຶ້ນອີກເລັກນ້ອຍ ປະມານ 37 ອົງສາ. ສ່ວນທາງພາກກາງ ແລະກໍພາກໃຕ້ນີ້ ຈະຮ້ອນຂຶ້ນໄປອີກ 1 ອົງສາ ເປັນ 38 ອົງສາໃນຊ່ວງທ່ຽງ. ມາເບິ່ງລົມນີ້ ຈະມີກະແສລົມຕາເວັນຕົກພັດຜ່ານປະເທດລາວ ໃນລະດັບຄ່ອຍ. ພາກເໜືອນີ້ມີຄວາມໄວລົມນີ້ປະມານ 13 ເຖິງ 14 ກິໂລແມັດຕໍ່ຊົ່ວໂມງ. ພາກກາງຫາພາກໃຕ້ນີ້ຈະມີຄວາມໄວລົມນີ້ປະມານ 6 ເຖິງ 11 ກິໂລແມັດຕໍ່ຊົ່ວໂມງ. ມາເບິ່ງຝົນນີ້ ຈະມີໂອກາດຕົກຢູ່ບາງພື້ນທີ່ຂອງແຂວງຄຳມ່ວນ ແລະກໍບາງພື້ນທີ່ຂອງແຂວງສາລະວັນ. ແຂວງຄຳມ່ວນນີ້ຈະຕົກຢູ່ທາງດ້ານຕາເວັນອອກ ຕິດກັບຊາຍແດນລາວຫວຽດນາມ. ຕົກຢູ່ແຖວນາໂນ, ບ້ານນາໂນ, ບ້ານນາວາງໃຕ້ ແລະກໍບ້ານໃໝ່. ຕົກໃນລະດັບຄ່ອຍໃນຊ່ວງບ່າຍຫາຄ່ຳ ແລະກໍຢູ່ແຂວງສາລະວັນນີ້ຈະຕົກຢູ່ຕິດກັບຊາຍແດນລາວຫວຽດນາມເຊັ່ນກັນ ແລະກໍຢູ່ປາກຊ່ອງ ແຂວງຈຳປາສັກ ຝົນຈະມີໂອກາດຕົກ. ມາເບິ່ງຄຸນນະພາບອາກາດນີ້ PM 2.5 ນີ້ຢູ່ໃນລະດັບສູງທົ່ວທຸກພາກຂອງປະເທດລາວ. ທຸກພື້ນທີ່ຂອງປະເທດລາວແມ່ນຢູ່ໃນລະດັບສູງ.